ສະບາຍດີທຸກຄົນ, ມື້ນີ້ສາຍຝົນຈະມາຕໍ່ຄລິບທີ່ແລ້ວ ທີ່ໄດ້ເດີນທາງໄປຈີນແລ້ວເກືອບຕິດ ຕມ ເນາະ, ກໍຄືສາຍຝົນໄດ້ພາເອື້ອຍຮັກ ອ້າຍຮັກໄປວຽກຢູ່ຈີນ. ພິເສດເນາະ ກໍມີລິນດາໄປນຳເນາະ, ເຊິ່ງກໍເປັນຄັ້ງແລກຂອງນາງທີ່ໄດ້ເດີນທາງໄປຈີນ ໄປຄຸນໝິງເນາະ. ກໍຄືເຮົາເດີນທາງຄັ້ງນີ້ກໍຄືໃຊ້ເວລາໄປປະມານ 2-3 ຊົ່ວໂມງນີ້ແຫຼະເນາະທຸກຄົນເນາະ. ກ່ອນອື່ນໝົດເຮົາກໍກຽມມາເຂົ້າ ຕມ ເນາະທຸກຄົນເນາະ, ບໍ່ຮູ້ວ່າເຮົາຈະຜ່ານຫຼືບໍ່ຜ່ານເນາະ. ຊ່ວງນີ້ເປັນຊ່ວງທີ່ສາຍຝົນລຸ້ນໆ ເວລາເຂົາໄປປະເທດຈີນເທື່ອໃດ ແລ້ວແບບວ່າກອກຂໍ້ມູນອະໄລທຳໄມຄົບແລ້ວມັນຍັງບໍ່ຜ່ານຫັ້ນນະ. ທຸກຢ່າງກໍຄືໃຊ້ເປັນພາສາຈີນເບິດເລີຍ. ສະຫຼຸບກໍຄືຜ່ານໄດ້ຢ່າງປອດໄພເນາະ. ແລະເຮົາກໍມາຮອດແລ້ວນີ້ ສະໜາມບິນຂອງຄຸນໝິງເນາະ, ກໍຈະເປັນແບບນີ້ເລີຍທຸກຄົນ. ແບບ ໂອ້ໂຫ ງາມແຮງ ແບບອະລັງການງານສ້າງເວີ ພຸ້ນນະ ພຸ້ນນະ ແບບ ມັນຍິ່ງໃຫຍ່ແຮງທຸກຄົນເນາະ. ແລ້ວກໍຫົວໜ້າເພິ່ນມາຮັບນີ້ ນີ້ຮອດຈີນປຶບ ແລ້ວກໍໜາວປັບເລີຍ. ຕອນຢູ່ລາວນີ້ກໍຄືຮ້ອນເນາະ, ມາຮອດຈີນນີ້ໜາວແຮງທຸກຄົນ. ສາຍຝົນກໍໝັ້ນໃຈແທ້ວ່າໃສ່ເສື້ອແບບແຂນສັ້ນເນາະ. ຕອນນີ້ກໍຫົວໜ້າເຮົາກໍຈະພາເຮົາໄປກິນເຂົ້າເນາະທຸກຄົນ, ເພາະວ່າມາຮອດແລ້ວກໍດຶກແລ້ວ. ອັນນີ້ກໍຄືເປັນຫົວໜ້າຂອງສາຍຝົນເອງເນາະ. ມື້ນີ້ເຮົາກໍມາແບບວ່າກິນເຂົ້າແບບຊິວໆກ່ອນເນາະ, ກ່ອນຈະໄປພັກຜ່ອນເນາະທຸກຄົນເລີຍ. ລິນດາກໍແບບເປັນສາວໄຮໂຊໜຶ່ງວັນ. 老撾啤酒它是，老撾相当于它是全球最貧窮的國家之一，對吧？但是它啤酒銷量是 ບໍ່ກິນກໍບໍ່ໄດ້ອີກແຫຼະ, ຢາກູກໍສູບ ເຫຼົ້າກູກໍກິນ ໃຫ້ກູຫຼາຍແທ້ຫຼາຍວ່ານີ້. 內銷，真的。 ສູບຢາກໍສູບ ສູບແລ້ວກອກໜຶ່ງ. 網絡今天比如說發工資了， ຢາສູບໃຫ້ກູອີກລະ ຍື່ນຢາສູບໃຫ້ກູອີກລະ ຍື່ນຢາສູບ ກິນແຕ່ຢາສູບແລ້ວກໍຍື່ນມາ. ບໍ່ຕະແລນ ນີ້ພາບບໍ່ຕະແລນເນຍ ບໍ່ຜູ້ກັນ ບໍ່ຜູ້ກັນ ບໍ່ຜູ້ກັນ. ໂອ້ຍ ຈະບໍ່ປັ້ນເນາະ. ຕັດພາບມາທີ່ຕອນເຊົ້າເນາະທຸກຄົນ, ພວກເຮົາກໍໄດ້ພາກັນຕື່ນມາຊົມວິວເນາະ, ແລ້ວກະຈະພາກັນເດີນທາງໄປເມືອງຢູຊີເນາະ. ກໍຄືພວກເຮົາຕັ້ງໃຈມາ ບໍ່ແມ່ນມາເມືອງຄຸນໝິງເດ້, ແຕ່ວ່າພວກເຮົາຈະເດີນທາງໄປເມືອງຢູຊີ ເຊິ່ງຫ່າງຈາກຄຸນໝິງປະມານ 2 ຊົ່ວໂມງເນາະທຸກຄົນ. ແລະແລ້ວເຮົາກໍຮອດແລ້ວເມືອງຢູຊີ. ອັນນີ້ກໍຄືເປັນບ່ອນຊັອບປິງໃຈກາງເມືອງຂອງເຂົາເນາະ, ເປັນເມືອງທີ່ແບບສະຫງົບແຮງທຸກຄົນ ແລ້ວກໍສະອາດແຮງ, ມາເທື່ອໃດກໍບໍ່ມີເບື່ອເນາະທຸກຄົນ. ຫຼັງຈາກທີ່ວ່າພາກັນໄປເລາະຊັອບປອກຊັອບປິງ ກໍບໍ່ໄດ້ຊື້ຫຍັງດອກເນາະ, ກໍພາກັນຫິວເຂົ້າອີກແລ້ວ. ຮູ້ສຶກວ່າມາຈີນໄດ້ເລາະຫຼາຍກໍຫິວເຂົ້າແລ້ວທຸກຄົນ, ຫິວເຂົ້າຕະຫຼອດເນາະ, ໄດ້ກິນເຂົ້າສາມຄາບ ຕົງເວລາເປະໆຕະຫຼອດ, ເພາະວ່າຄົນຈີນເຂົາເຈົ້າຈະແບບກິນເຂົ້າຕົງເວລາສາມຄາບ. ກິນເຂົ້າເທື່ອໃດນີ້ມີແຕ່ແບບ ໂອ້ໂຫ ກິນເຫຼົ້າຂາວຕະຫຼອດ, ຄົນຈີນເຂົາມັກກິນເຫຼົ້າຂາວເວລາກິນເຂົ້ານີ້. ເຮົາກໍຕ້ອງໄດ້ກິນ ເຮົາກໍຕ້ອງໄດ້ຊົນນຳເຂົາເນາະ, ຖ້າວ່າເຮົາບໍ່ກິນບໍ່ຊົນນຳເຂົານີ້ກໍຄືເປັນການເສຍມາລະຍາດນະທຸກຄົນ, ເຮົາຕ້ອງໄດ້ກິນ. ເບິ່ງດູເຂົາເຈົ້າແນມເຮົາຊັ້ນນະ. ຄັນບໍ່ເບິດກໍຕາເລືອກຊະອີກ. 哦，这个人酒，好好听啊。 ກັນໄປ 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 ໄປ. ໂອ້ຍ ເຮີ້ຍ ສ່ຳນີ້ຫວາ? ມັນເປັນສ່ຳໃດກໍລາວຈີນນີ້ນະ. ສ່ຳນີ້ນະ ບໍ່ໄດ້ຢ້ານຈັກເມັດ. ບໍ່ໄດ້ວ່າໂສ້ ບໍ່ໄດ້ໂສ້ ກິນນີ້ມື້ແລງລະແມ່ນທ່ຽວ 4 ໂລເລີຍນະ. ແປວ່າຫຍັງ? ກະໂດດຕຶກ ອີຫ່າມັນ ສັນດານ. ຫຼັງຈາກທີ່ວ່າກິນເຂົ້າແລງແລ້ວ ເຮົາກໍມາຊົມວິວ, ນີ້ເປັນຈຸດໄຮໄລຂອງເມືອງຢູຊີເລີຍເນາະ. ນີ້ຈະຄືເຮົາຢູ່ຮົງກົງ ຫຼືວ່າໄຕ້ຫວັນນີ້ແຫຼະທຸກຄົນ, ເຫັນບໍ່? ຕຶກແບບ ໂອ້ໂຫ ໂຄດອະລັງການງານສ້າງເລີຍເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ, ໝົດເທົ່ານີ້ແຫຼະທຸກຄົນ.